ພາສາອັງກິດສຳລັບຊັ້ນ ມ.2 ມື້ນີ້ກໍຈະເປັນບົດທີ 10 ແລ້ວເນາະ ເປັນ Unit 10. ຫົວຂໍ້ຂອງເພິ່ນແມ່ນ weather ເນາະ weather ກໍຄືສະພາບອາກາດເນາະ ອາກາດຕ່າງໆ. ເຂົ້າບົດທີ 1 ຂອງພວກເຮົາຈະເປັນຫົວຂໍ້ເພິ່ນວ່າ What's the weather like ເນາະ What's the weather like ກໍຄືສະພາບອາກາດເປັນແນວໃດ. In this lesson, students learn to talk about the weather. ບົດຮຽນບົດນີ້ນັກຮຽນຈະໄດ້ຮຽນກ່ຽວກັບເນາະ ເວົ້າກ່ຽວກັບສະພາບອາກາດຕ່າງໆ. ໂອເຄ ມາເບິ່ງຂໍ້ທີ 1 ກັນເນາະ. ຂໍ້ທີ 1 ກໍຈະມີໝວດຂອງຄຳສັບເນາະ ຈະເປັນເລື່ອງຂອງອາກາດຕ່າງໆເນາະ. ຄຳສັບທີ 1 ຄຳວ່າ cloud cloud ແປວ່າເມກ ຫຼື ເຝື້ອເນາະ ກ້ອນເມກ ກ້ອນເຝື້ອ cloud. ຕໍ່ໄປນະ ຄຳວ່າ cold ເນາະ ອາກາດ ຖ້າເປັນອາກາດຈະແປວ່າໜາວເນາະ cold. Fog fog ກໍຄືໝອກເນາະ. Hot ຈະເປັນ ແປວ່າຮ້ອນເນາະ ອັນນີ້ກໍງ່າຍໆ. Wind ແປວ່າລົມເນາະ ເປັນຄຳນາມ. Rain ເນາະ ຝົນ. Storm storm ກໍຄືພາຍຸ ແລ້ວກໍສຸດທ້າຍແມ່ນ kite ເນາະ ວ່າວ. ໂອເຄ The next one is ຂໍ້ທີ 2 ແມ່ນ read and write ເນາະ ໃຫ້ອ່ານແລ້ວກໍຂຽນ. ເພິ່ນບອກວ່າ read and choose the adjectives ເນາະ the adjectives ເນາະ ໃຫ້ເລືອກ ອ່ານແລ້ວກໍໃຫ້ເລືອກຄຳຄຸນນາມ in the box to write under the correct pictures ເນາະ ແລ້ວໃຫ້ຂຽນ ໃຫ້ເລືອກຄຳຄຸນນາມເຫຼົ່ານີ້ນີ້ ແລ້ວກໍມາໃຫ້ຂຽນໃສ່ແຕ່ລະກ້ອງຮູບເນາະ ຢູ່ໃນນີ້. ດຽວເຮົາຈະມາເລີ່ມຂຽນກັນ. ໂອເຄ ບັດນີ້ເຮົາມີຫຍັງແດ່ໃນນີ້? ກໍມີ rain rainy ອັນນີ້ເຮົາຈະໃສ່ຕົວໃດດີ? Rainy ຂໍ້ທີ 1 ນີ້ເຮົາກໍໃສ່ ມີບໍ່? ໂອເຄເນາະ ຂໍ້ທີ 6 ເນາະ ເຮົາກໍໃສ່ rainy. ໂອເຄ ຂໍ້ທີ 1 ນີ້ເຮົາຈະໃສ່ຫຍັງກ່ອນ? ນີ້ຄຳວ່າ storm stormy ເນາະ ຕົວນີ້ເຮົາກໍພິມໃສ່ເນາະ stormy. It's stormy. ຕໍ່ໄປເນາະ ຕົວນີ້ຂັບຮູບພາບລົດເນາະ ແລ້ວກໍມີແສງ ມີຕາລົດໃຕ້ນີ້ ອາດຈະແມ່ນ ອາຈານຄິດວ່າໜ້າຈະແມ່ນ foggy ກໍຄືໝອກເນາະ ມີໝອກ. ໂອເຄ sorry sorry ເນາະ ພິມຜິດ F O G G Y foggy. It's foggy ກໍຄືມີໝອກ. The next one, number 3, I think it's windy. ຄິດວ່າໜ້າຈະເປັນ windy ເນາະ ລົມ ມີລົມແຮງ. And the next one, okay, and number 4, number 4, it's ໂອ້ ອາຈານຄິດວ່າໜ້າ ທີ 3 ນີ້ໜ້າຈະປ່ຽນເນາະ ໜ້າຈະແມ່ນ cold ເນາະ ໜ້າຈະແມ່ນໜາວຫຼາຍກວ່າ. ແລ້ວບັດນີ້ຂໍ້ທີ 4 ເນາະ ຂໍ້ທີ 4 ຈະຄຳວ່າ ອາຈານຄິດວ່າໜ້າຈະແມ່ນຄຳວ່າ windy ເນາະ ຕົວນີ້ໜ້າຈະແມ່ນ windy ຫຼາຍກວ່າ. ໂອເຄ ແລ້ວກໍສຸດທ້າຍເນາະ ຂໍ້ທີ 5 ອັນນີ້ເຮົາກໍໃຊ້ຄຳວ່າ hot ເນາະ H O T. It's hot. ໂອເຄ ອັນນີ້ກໍວ່າ it's cloudy ເນາະ ມັນມີເມກ. It's stormy ເນາະ ມີ stormy ກໍຄືມີພາຍຸຝົນ ຟ້າຄະນອງ ຫຼືວ່າມີພາຍຸ. It's foggy ກໍຄືມີໝອກຫຼາຍ. It's cold ເນາະ ໜາວ ຕ້ອງມີຈ້ຳເມັດຢູ່ນີ້ນຳ. It's windy ເນາະ ມີລົມ. It's hot ມັນຮ້ອນ ແລ້ວກໍ it's rainy ແລ້ວກໍມີຝົນ. ໂອເຄເນາະ ນັ້ນຄືອາຈານສະເຫຼີຍໃຫ້ລະ. ບັດນີ້ມາເບິ່ງຂໍ້ທີ 3 ຂໍ້ທີ 3 ເປັນ say and point ກໍຄືອ່ານ ເວົ້າ ແລ້ວກໍໃຫ້ຊີ້ໃສ່ ອາດຈະແມ່ນຮູບພາບຂ້າງເທິງນັ້ນເນາະ. ເພິ່ນບອກວ່າ look at the pictures ກໍຄືເບິ່ງຮູບພາບ in exercise 2 ໃນກິດຈະກຳທີ 2 and take turns to say and point ເນາະ ແລ້ວກໍປ່ຽນກັນ ຜູ້ໜຶ່ງເວົ້າ ແລ້ວກໍຜູ້ໜຶ່ງຊີ້ໃສ່ໂຕນັ້ນ ແລ້ວກໍວ່ານັ້ນເນາະ ເປັນກິດຈະກຳງ່າຍໆ. ຕົວຢ່າງເຮົາຊີ້ໃສ່ອັນ number 2 is foggy ແລ້ວກໍ we say number 4 is windy. It's windy ແລ້ວກໍປະມານນີ້ ປະມານນັ້ນເນາະ. ບັດນີ້ຂໍ້ທີ 4 ຂໍ້ທີ 4 ກໍຈະເປັນ read and practice ກໍຄືອ່ານແລ້ວກໍຝຶກຊ້ອມເນາະ. Read and practice the sentences below ເນາະ ໃຫ້ຝຶກຊ້ອມປະໂຫຍກເຫຼົ່ານີ້ເນາະ. ຈະມີຫຍັງແດ່? When it's sunny ເນຍ when it's sunny ກໍຄືເມື່ອມີແດດອອກ we play outside ເນາະ we play outside ເນາະ we play outside ກໍຄືພວກເຮົາໄປຫຼິ້ນທາງນອກເນາະ outside ແປວ່າທາງນອກ. When it's stormy ເມື່ອມີພາຍຸຝົນ we play inside ເນາະ ພວກເຮົາກໍຫຼິ້ນຢູ່ທາງໃນ. Next one, we stay ເນາະ ບໍ່ແມ່ນໃສ່ play ນະ play inside ໂອເຄ. When it's rainy we carry an umbrella ເນາະ umbrella ກໍຄື ນີ້ໜ້າຈະແມ່ນໃສ່ umbrellas ເນາະ ໃສ່ s ເຂົ້າໄປເນາະ ເພາະວ່າເມື່ອເວລາຝົນຕົກເນາະ ພວກເຮົາເນາະ ພວກເຮົາມີຄວາມໝາຍວ່າຫຼາຍຄົນເດ້ ອາດຈະສອງຄົນ ຫຼື ສາມຄົນເນາະ ພວກເຮົາກໍ an umbrella we carry umbrellas ເນາະ not an umbrellas ເນາະ ຕົວນີ້. The next one, when it's windy ເມື່ອມີລົມແຮງ I fly my kite ເນາະ I fly my kite ກໍຄືຂ້ອຍປ່ອຍວາວວ່າຊັ້ນ. The next one, number five ແລ້ວຂໍ້ຕໍ່ໄປ ຂໍ້ທີຫ້າເລີຍ ກໍຈະເປັນ look and say look at the weather ເນາະ last week ເນາະ ໃຫ້ເບິ່ງອາກາດທີ່ຜ່ານມາໃນອາທິດແລ້ວນີ້ and say sentences to your partner ໂອ້ ຍາກໃນຕົວນີ້ເນາະ ກໍຄືໃຫ້ເວົ້າອາກາດ ກ່ຽວກັບສະພາບອາກາດທີ່ຜ່ານມາ ແລ້ວກໍເວົ້າປະໂຫຍກໜຶ່ງກ່ຽວກັບສະພາບອາກາດນັ້ນໃຫ້ໝູ່ຂອງເຈົ້າຟັງ. Example, last Monday it was stormy ຄືວັນຈັນແລ້ວນີ້ກໍຄືມີຫິມະຕົກ ເອີຍ ບໍ່ແມ່ນຫິມະຕົກແໝ ມີພາຍຸຫຼາຍ. Last Saturday it was foggy ວັນເສົາແລ້ວນີ້ມີໝອກ ມີໝອກຫຼາຍເນາະ. ອັນນີ້ເຮົາກໍໃສ່ຕົວນີ້ Monday ອັນນີ້ກໍໃສ່ວ່າ Monday stormy, Friday ອັນນີ້ເປັນ windy, last Friday ໂອເຄເນາະ ຂໍ້ຕົວນີ້ເຮົາຈະໃສ່ວ່າ last Friday it's ອັນນີ້ກໍໃສ່ວ່າ last Friday ອັນນີ້ເຮົາຕ້ອງໃສ່ຈຸດແນ່ເນາະ ຕົວນີ້ ຕົວ last Friday ນີ້ຄື last Friday it was stormy ອັນນີ້ກໍໃສ່ ຫຼືວ່າ it was stormy last Friday ອັນນີ້ກໍໃສ່ແບບນີ້ເນາະ ອາຈານຈະເວົ້າ it's ຂຶ້ນກ່ອນເນາະ it was ເນາະ it was windy last Friday, it was ເນາະ it was hot last Tuesday, it was foggy last Saturday ເນາະ it was rainy last Wednesday, it was cold last Sunday, and it was cloudy on last Tuesday ນະ Thursday ເນາະ sorry ເນາະ Thursday ກໍຈະປະມານນີ້ເນາະ. ບັດນີ້ຂໍ້ທີຫົກຈະເປັນ listen and repeat, listen to the dialogue ເນາະ ຟັງບົດສົນທະນານີ້ and repeat after the teacher ແລ້ວກໍອ່ານຕາມຄູເນາະ. ກໍຈະມີວ່າ Hi Sumali ເນາະ ສະບາຍດີ Sumali, how are you? ເຈົ້າສະບາຍດີບໍ່? Fine, thanks, how about you? ເນາະ ແລະເຈົ້າເດ ສະບາຍດີບໍ່? I'm fine, I'm fine too, it's really hot ເນາະ ໂອ້ຍ ຂ້ອຍກໍສະບາຍດີເນາະ ມັນຮ້ອນຫຼາຍມື້ນີ້. It's going to be a very hot day ເນາະ ມັນຄົງຈະເປັນມື້ທີ່ຮ້ອນຫຼາຍ. That's okay, I like hot weather ເນາະ weather ເນາະ weather, the weather ມັນກໍໂອເຄເນາະ ຂ້ອຍມັກສະພາບອາກາດຮ້ອນວ່າຊັ້ນ. The next one, number seven ເນາະ ສຳລັບຂໍ້ ກໍນີ້ຂໍ້ທີຫົກກໍບໍ່ຫຍັງຫຼາຍ ບັດນີ້ຂໍ້ຕໍ່ໄປເນາະ ຂໍ້ທີເຈັດກໍເປັນ practice ກໍຄືເປັນຝຶກຊ້ອມ. Practice the following dialogues with your partner ກໍຝຶກຊ້ອມ dialogue ເນາະ dialogue ຄືບົດສົນທະນາເຫຼົ່ານີ້ ມີຢູ່ສາມບົດສົນທະນາ ເຮົາມາອ່ານນຳກັນເນາະ. ຂໍ້ A ບອກວ່າ What's the weather like today? What's the weather like today? Weather like today ມື້ນີ້ອາກາດເປັນແນວໃດແດ່? It's warm and sunny. What are you going to do? ເຈົ້າຈະໄປເຮັດຫຍັງ? I'm going to play football. ຂ້ອຍຈະໄປຫຼິ້ນເຕະບານ. ບັດນີ້ຂໍ້ທີສອງເນາະ What's the weather like today? ເນາະ What's the weather like today? ມື້ນີ້ອາກາດເປັນແນວໃດ? It's hot and clear. ມື້ນີ້ອາກາດຮ້ອນແລ້ວກໍແຈ່ມໃສເນາະ. Clear ແປວ່າແຈ່ມໃສ ໃນທີ່ນີ້ສະອາດ. A What are you going to do? What you gonna do today? What are you going to do today? ມື້ນີ້ເຈົ້າຈະເຮັດຫຍັງ? B ວ່າ I'm going to swim in the pool. ຂ້ອຍຊິໄປລອຍນ້ຳຢູ່ໃນສະ ຫຼືຂ້ອຍຊິໄປລອຍນ້ຳຢູ່ສະ. Number three, what's the weather like today? B ວ່າ It's cold and windy ເນາະ ມັນເຢັນແລ້ວກໍມີລົມ. What are you going to do? ເນາະ ເຈົ້າຈະເຮັດຫຍັງລະ? I'm going to fly my kite ເນາະ ຂ້ອຍຊິໄປແລ່ນວ່າວ ວ່າຊັ້ນ ແນວນັ້ນ. ບັດນີ້ຂໍ້ທີແປດເນາະ Look and say ເນາະ ໃຫ້ເບິ່ງແລ້ວກໍເວົ້າ. Look at the table and take turns to say a sentence to your partner. ກໍຄືເພິ່ນຈະບອກວ່າໃຫ້ເບິ່ງໃນຕາຕະລາງນີ້ເນາະ ແລ້ວກໍປ່ຽນກັນເວົ້າປະໂຫຍກໜຶ່ງເນາະ ໃຫ້ຄູ່ປ່ຽນກັນເວົ້າເປັນແຕ່ລະປະໂຫຍກ ປ່ຽນກັນໄປເວົ້າ. Example ເນາະ A ວ່າ It's going to be a really cold day. It's going to be a really cold day. ມື້ນີ້ມັນຈະເປັນອາກາດທີ່ເຢັນເນາະ ທີ່ໜາວແທ້ໆ. That's not very good ເນາະ ບໍ່ຄ່ອຍດີເລີຍ. I don't like cold weather. Weather ກໍຄືຂ້ອຍບໍ່ມັກອາກາດໜາວ ອາກາດເຢັນ. ໂອເຄເນາະ ບັດນີ້ສຳລັບຕາຕະລາງຕົວນີ້ເນາະ ອັນນີ້ອາຈານຈະມາແນະນຳໜ້ອຍໜຶ່ງເນາະ. ເພິ່ນບອກວ່າ It's going to be a very, a really ກໍຄືມັນແທ້ໆເນາະ ຫຼືວ່າຫຼາຍ. Very ແປວ່າຫຼາຍເນາະ ມັນຈະແທ້ໆ ແລ້ວກໍຫຼາຍ ຫຼາຍແລ້ວກໍແທ້ໆ. Hot ເນາະ very hot ກໍຄືຮ້ອນຫຼາຍ really hot ຮ້ອນແທ້ໆເນາະ very cold ໜາວຫຼາຍ. Hot day ກໍຄືມື້ທີ່ຮ້ອນເນາະ cold day ກໍຄືມື້ທີ່ໜາວເນາະ rainy day ກໍຄືມື້ທີ່ຝົນຕົກເນາະ cloudy day ກໍຄືວັນທີ່ມີເມກຫຼາຍເນາະ windy day ກໍຄືວັນທີ່ມີລົມແຮງ. ບັດນີ້ສຳລັບຂໍ້ B ເນາະ ຕົວນີ້ມັນ ເພິ່ນອາດຈະໃສ່ເປັນ ຈັດຕາຕະລາງນີ້ບໍ່ຖືກເນາະ ຄືເວົ້າຕົງໆ ຄືຕົວຢ່າງວ່າ ເປັນຫຍັງຈຶ່ງວ່າບໍ່ຖືກເນາະ That's okay. I don't like hot weather ເນາະ ຂ້ອຍບໍ່ມັກ I don't like hot weather. Weather ຂ້ອຍບໍ່ມັກອາກາດໜາວ ຮ້ອນ ມັນແມ່ນໜາວແໝ. That's good ຫຼືວ່າ That's terrible ເນາະ I like ແບບຊີ້ນະ. ມັນຈະເປັນຮູບແບບວ່າ ຖ້າວ່າເຮົາໃສ່ຄຳວ່າ That's okay. I don't like rainy weather ເນາະ ມັນກໍດີເນາະ ແຕ່ວ່າມັນບໍ່ມີຄຳວ່າ ຂ້ອຍບໍ່ມັກຝົນຕົກ ຫຍັງປະມານນີ້ນະ. ສະນັ້ນມັນຈະໄປບໍ່ໄດ້ໃນຕົວນີ້ ບາງຢ່າງ ອາຈານຈະແນະນຳເນາະ okay, good ເນາະ ນີ້ກໍຈະໄປຄຳວ່າ like ກັບຄຳວ່າ like ເນາະ ໃນຕົວນີ້ເດີ. Terrible, terrible ຄືຂີ້ຮ້າຍແທ້ໆເນາະ. Not very good ກໍຄືບໍ່ດີເລີຍ ບໍ່ດີຫຼາຍເລີຍເນາະ not very good. ຕົວຢ່າງວ່າ That's not very good. ມັນບໍ່ດີເລີຍ. I don't like cloudy weather. I don't like windy weather ເນາະ ປະມານນີ້. ໂອເຄ ບັດນີ້ມາເບິ່ງຂໍ້ທີເກົ້າ ຈະເປັນ Let's sing. ອັນນີ້ຈະເປັນຮ້ອງເພງກ່ຽວກັບວ່າ How's the weather? How's the weather? ເນາະ It's sunny. ອາກາດເປັນແນວໃດ? ອາກາດເປັນແນວໃດ? ຫຍັງປະມານນີ້ເນາະ. ແລ້ວກໍ ໂອ້ ມັນມີແດດ ຫຍັງປະມານນີ້ ຖ້າເຮົາແປ ກໍຈະເປັນບົດເພງເນາະ ເປັນນັ້ນຊື່ໆ. ແລະ ບັດນີ້ເຮົາເບິ່ງຂໍ້ສຸດທ້າຍຂອງເຮົາກໍຈະເປັນ puzzle. Puzzle ຄືປິດສະໜາ. Circle the words and write them under the correct pictures. Correct pictures ກໍຄືໃຫ້ເລືອກຄຳຕອບ ແມ່ນຄຳຕອບແໝ ໃຫ້ເລືອກຄຳທີ່ຖືກຕ້ອງເນາະ ແລ້ວຂຽນມັນລົງໃສ່ຮູບພາບເນາະ ໃຫ້ຖືກຕ້ອງ. ກໍຈະເປັນຮູບແບບນີ້. ຈະເຂົ້າມາເບິ່ງຕົວນີ້ເນາະ ເປັນ puzzle ນີ້ກໍຈະເລືອກໃນ box ຄ້າຍໆຂໍ້ທາງເທິງນີ້ແຫຼະ. ຕົວນີ້ເຮົາກໍໃຊ້ຄຳວ່າ storm ເນາະ ຕົວນີ້ກໍ ໂອເຄ storm T O R M stormy ມີບໍ່ຢູ່ໃນນີ້? ເຮົາກໍຊອກເບິ່ງເນາະ ມີ S ເນາະ ມີເນາະ stormy ຢູ່ໃນນີ້ ຄຳຕົວວາງນີ້. ຕໍ່ໄປອາດຈະເປັນ rainy ເນາະ ມີແລ້ວໃນນີ້ ກໍຈະເປັນ R ເຮົາຈະຊອກເບິ່ງວ່າ R ໃສ ມັນຄືລາຍຕາເນາະ ນີ້ມັນຈະເປັນ rainy ຢູ່ໃນນີ້. ຕໍ່ໄປເນາະ hot ເນາະ ຕົວນີ້ເຮົາຊອກຕົວ H ກ່ອນຢູ່ໃສເນາະ ມີຕົວ H ຢູ່ນີ້ເນາະ ແລ້ວກໍມີຢູ່ໃສອີກ ເຮົາກໍຕ້ອງໄດ້ຊອກລົງມາເນາະ ມັນຈະຄ່ອນຂ້າງຫຍຸ້ງຍາກໜ້ອຍໜຶ່ງ ເສຍເວລາເນາະ ຕົວນີ້ ອາຈານຂຽນໃສ່ວ່າ hot ດີກວ່າເນາະ ງ່າຍກວ່າ. ອັນນີ້ກໍ it's hot ອັນນີ້ເນາະ ກໍໃຊ້ຄຳວ່າ cloudy O U D ເນາະ cloudy ບໍ່ແມ່ນ ຕໍ່ໄປເນາະ ອັນນີ້ກໍໃຊ້ຄຳວ່າ windy ເນາະ ອັນນີ້ກໍໃຊ້ windy ແລ້ວກໍສຸດທ້າຍເນາະ ເຮົາກໍໃຊ້ຄຳວ່າ cold ໂອ້ ຍັງບໍ່ສຸດທ້າຍເນາະ ໂອເຄ ຫຍັບມາອີກໜ້ອຍໜຶ່ງ C L O D C O L D ເນາະ C L O D the next one foggy F O G G Y ໂອເຄເນາະ ກໍເບິດເທົ່ານີ້ເນາະ ບົດຮຽນຂອງພວກເຮົາ. ໂອເຄເນາະ ນັ້ນຄືອາຈານຕື່ມໃຫ້ລະ ມັນຈະມີຢູ່ປະມານນີ້ເນາະ ສຳລັບບົດຮຽນບົດນີ້ກໍຈະມີຢູ່ທີ່ປະມານນີ້ ໂອເຄ.